ຄົນລາວດຽວນີ້ສົນໃຈມາຮຽນຕໍ່ຢູ່ໄທຫຼາຍໆ ແຕ່ວ່າກະຊິມັກຖືກຄົນທີ່ຄິດລົບເນາະ ເວົ້າວ່າມາຮຽນຕໍ່ຢູ່ໄທເຮັດຫຍັງ ຈົບມາກັບໄປລາວກະບໍ່ໄດ້ເຮັດວຽກເຮັດງານຄືເກົ່າ. ຊ່ວງທີ່ມາຮຽນໄທແລກໆຫັ້ນນະ ກະເຈີຄຳເວົ້າແບບນີ້ຫຼາຍໆເນາະ. ບາງຄົນກະເວົ້າວ່າເຮົາຂາຍໂຕຮຽນບໍ່ ຫຼືວ່າບາງຄົນກະວ່າເຮົາໄປເປັນເມຍນ້ອຍເຂົາເຈົ້າ, ບາງຄົນກະວ່າເປັນຄົນລາວຮຽນໄທບໍ່ຈົບດອກ, ບາງຄົນກະເວົ້າວ່າ ມາຮຽນເຮັດຫຍັງຢູ່ໄທເນາະ ຈົບມາກະບໍ່ໄດ້ເຮັດວຽກເຮັດງານຄືເກົ່າ. ແຕ່ຈັ່ງໃດກະຕາມແຕ່ເນາະ ເຮົາເອງກະມີຄວາມເຊື່ອໝັ້ນໃນໂຕເອງໃນການທີ່ຕັດສິນໃຈມາຮຽນຕໍ່ຢູ່ໄທເນາະ. ເຊິ່ງຕອນນີ້ນ້ອງຕຸກຕາກະຮຽນຈົບປີ 3 ແລ້ວນະ ເປັນທີ່ຮຽບຮ້ອຍເດີ ແຕ່ວ່າຍັງບໍ່ທັນຈົບ ປ.ຕີ ເທື່ອເນາະ. ຕອນນີ້ຍັງເຫຼືອແຄ່ອີກ 1 ປີເທົ່ານັ້ນ ກະຄືຮຽນປີ 4 ກະຈົບເນາະ. ໜຶ່ງເທີມກະຈະມີຢູ່ 4 ເດືອນ ແລະ ໃນປີໜຶ່ງນ້ອງຕຸກຕາກະຈະຮຽນຢູ່ສອງເທີມເດີ. ສະຫຼຸບແລ້ວກະຮຽນປະມານ 8 ເດືອນ. ຫຼັງຈາກທີ່ຮຽນຈົບແລ້ວກະຕ້ອງຖ້າຮັບປະລິນຍາ ແລ້ວກະຫາເຮັດວຽກເຮັດງານເນາະ. ມາຖ້າເບິ່ງນຳກັນວ່ານ້ອງຕຸກຕາຊິໄດ້ເຮັດວຽກຢູ່ໃສ ເປັນຈັ່ງໃດແນວໃດ. ອ້າຍໆ FC ທຸກຄົນກະຢ່າລືມຫາວຽກຫາງານຊ່ວຍນ້ອງຕຸກຕາແດ່ເດີ.